ງຈາກບັດນີ້ ອາດຕະມາພາບຈະໄດ້ຮັບປະທານສະແດງພະສັດທຳມະເທດສະໜາ ພັນລະນາສັດທຳຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງປະຄັບປະຄອງສະຫຼອງສັດທາ ປະດັບປັນຍາບາລະມີ ເພີ່ມພູນກຸສົນບຸນຍາລາສີ ໃຫ້ແກ່ອອກຕົນສັດທາຍາດໂຍມໝົດທຸກຄົນ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ຖວາຍຄວາມເຄົາລົບໃຫ້ຍາທ່ານໃຫຍ່ທັງສອງອົງ ແລ້ວກໍຂໍຮັກແພງມາຍັງພະພິກຂຸສົງ ອົງສາມະເນນໝົດທຸກອາດທຸກອົງ. ສຸຂີຈະເລີນພອນມາຍັງອອກຕົນສັດທາຍາດໂຍມ ພຸດທະບໍລິສັດທັງຫຼາຍ ແມ່ຕູ້ທັງຫຼາຍທີ່ໄດ້ມາຈັງຫັນໃນເຊົ້າມື້ນີ້. ດັ່ງທີ່ເຮົາຮັບຮູ້ຮັບຊາບ ຍາທ່ານໄດ້ແຈ້ງໄປແລ້ວ ເຮົາໄດ້ມີການເທດສະໜາ ຫຼືວ່າບັນລະຍາຍທຳໃນກາງພັນສາ ໃຫ້ແກ່ອອກຕົນສັດທາຍາດໂຍມຜູ້ທີ່ມາວັດ ມາຈັງຫັນໄດ້ຮັບຟັງລົດສະທຳມະເທດສະໜາ ເປັນກິດຈະກຳໃນກາງພັນສາຂອງພະສົງສາມະເນນພາຍໃນວັດຂອງພວກເຮົາ. ສຳລັບປີນີ້ກໍໄດ້ຫຍິບຍົກເອົານິທານບຳເພັນບຸນ ເປັນນິທານໃນອັດຖະກະຖາໃນພະໄຕປິດົກ ມາເວົ້າ ມາເລົ່າ ມາກ່າວໃຫ້ຟັງ. ສຳລັບມື້ນີ້ ຄູບາກໍຊິໄດ້ມາເວົ້າໃນເລື່ອງລາຊະເທບທິດາ. ລາຊະເທບທິດານີ້ຄືເວົ້າກ່ຽວກັບການສະສົມບຸນ ການສັ່ງສົມບຸນທີ່ເຮັດໃຫ້ເກີດຄວາມສຸກນີ້ແຫຼະ. ກ່ອນອື່ນເຮົາກໍມາຟັງຄຳວ່ານິທານແມ່ນຫຍັງ. ນິທານກໍແມ່ນເລື່ອງເລົ່າ ແມ່ນເລື່ອງເລົ່າ ເລົ່າໃຫ້ຟັງ ເລົ່າເປັນເລື່ອງ. ນິທານກໍມີຫຼາຍໆຢ່າງ ຫຼາຍໆອັນ ມີນິທານຄາຖາ ນິທານຊາດົກ ນິທານພື້ນເມືອງ ນິທານພື້ນສືບຕ່າງໆ ນິທານທີ່ເກີດຂຶ້ນໃໝ່ຕາມສະຖານະການຕ່າງໆ ຫຼືວ່ານິທານທີ່ມີມາແຕ່ເກົ່າແຕ່ເດີມ. ອັນນີ້ຄືລັກສະນະຂອງນິທານ. ສຳລັບໃນພັນສານີ້ ເຮົາກໍມາເລົ່າໃນນິທານຄາຖາ ຫຼືວ່າອັດຖະກະຖາ ເປັນນິທານທີ່ຢູ່ໃນຄາຖາ ຢູ່ໃນພະໄຕປິດົກ ຊຶ່ງໄດ້ຫຍິບຍົກຂຶ້ນມາເປັນເລື່ອງທີ່ໄດ້ມາເລົ່າໃຫ້ຟັງ ເພື່ອໃຫ້ເກີດບຸນເກີດກຸສົນແກ່ຄົນທີ່ໄດ້ຟັງ ແລ້ວກໍນຳໄປປະຕິບັດ ປະພຶດປະຕິບັດ ເພື່ອໃຫ້ເກີດດອກອອກຜົນ ໄປບອກຕໍ່ສອນລູກສອນຫຼານ. ນິທານບຳເພັນບຸນ ກໍຄືເປັນບົດເລື່ອງ ເປັນເລື່ອງເລົ່າຕ່າງໆ ທີ່ຢູ່ໃນພະໄຕປິດົກ ກ່ຽວກັບການເຮັດບຸນເຮັດກຸສົນ ສ້າງກຸສົນ ສ້າງຄຸນງາມຄວາມດີ ທີ່ມີມາຢູ່ໃນພະໄຕປິດົກຫັ້ນ. ເຊິ່ງນິທານຕ່າງໆ ກໍຈະໄດ້ມາເລົ່າ. ສຳລັບມື້ນີ້ຄູບາກໍເລົ່າໃນເລື່ອງລາຊະເທບທິດາ ກໍຄືການສັ່ງສົມບຸນ. ເພິ່ນວ່າຢູ່ໃນສະໄໝຂອງພະພຸດທະເຈົ້າຂອງພວກເຮົາ ມີຍິງສາວຊາວນາຜູ້ໜຶ່ງ ນາງເຮັດນາເຂົ້າສາລີ ເຮັດນາກ່ຽວກັບເຂົ້າສາລີ ປູກເຂົ້າສາລີ. ມື້ໜຶ່ງພະມະຫາກັດສະປະໄດ້ບຳເພັນຢູ່ໃນຖ້ຳ ນັ່ງສະມາທິເຂົ້າຊານສະມາບັດຢູ່ ຈົນຊິແຈ້ງ ເພິ່ນກໍໄດ້ເຂົ້າສະມາບັດເບິ່ງດ້ວຍຕາທິບຂອງເພິ່ນ ດ້ວຍຫູທິບຂອງເພິ່ນ. ຕອນເຊົ້າມື້ນີ້ ເຮົາຈະໄດ້ໄປໂຜດ ຫຼືວ່າໄປໃຫ້ທຳມະ ຫຼືວ່າໃຫ້ໄປໂຜດຜູ້ໃດ. ເພິ່ນກໍໄດ້ເຂົ້າຊານສະມາບັດເບິ່ງ ໄດ້ເຫັນນາງລາຊະທິດານີ້ແຫຼະ ນາງຜູ້ເຮັດໄຮ່ເຂົ້າສາລີນີ້ ນາງຖ້າໄດ້ພົບພະມະຫາກັດສະປະແລ້ວ ນາງກໍຈະໄດ້ດວງຕາເຫັນທຳ. ຫຼັງຈາກພະມະຫາ ກັດສະປະໄດ້ຮູ້ດັ່ງນັ້ນແລ້ວ ແຈ້ງມາກໍອອກໄປບິນທະບາດ ໄດ້ຍ່າງຜ່ານທົ່ງນາຂອງນາງສາວຊາວນາຫັ້ນແຫຼະ. ພໍນາງສາວຊາວນາເຫັນ ກໍເລີຍເອີ້ນໃສ່ ຖ້າແດ່ ຂ້ານ້ອຍຍາມໃສ່ບາດ. ຫຼັງຈາກພະມະຫາກັດສະປະໄດ້ຢຸດ ນາງກໍໄດ້ເອົາເຂົ້າຕອກ ເຂົ້າສາລີຫັ້ນແຫຼະ ໄປເຮັດເຂົ້າຕອກ ເອົາໄປໃສ່ບາດ ໄປໃສ່ບາດໃຫ້ພະມະຫາກັດສະປະ. ຫຼັງຈາກໃສ່ບາດແລ້ວກໍອະທິຖານ ສາທຸ ຂໍໃຫ້ຜູ້ຂ້າໄດ້ມີສ່ວນເຫັນທຳທີ່ພະມະຫາກັດສະປະໄດ້ເຫັນ ວ່າຊັ້ນ. ພະມະຫາກັດສະປະກໍຂໍໃຫ້ຄຳປາດຖະໜາຂອງເຈົ້າສຳເລັດ. ຫຼັງຈາກນັ້ນ ພະມະຫາກັດສະປະກໍໄດ້ຍ່າງຜ່ານໄປ ນາງສາວຊາວນາ ຍິງສາວຊາວນາກໍປື້ມປີຕິຍິນດີ ດີໃຈທີ່ໄດ້ໃສ່ບາດພະມະຫາກັດສະປະ ກໍໄດ້ເກັບເອົາພາຊະນະ ເອົາຂັນ ເອົາໂອ່ ຍ່າງຊິກັບຄືນຖຽງ ຄືນຕູບນ້ອຍຖຽງນ້ອຍ. ພໍດີຍ່າງຫັນຫຼັງກັບໄປ ໄດ້ຢຽບໃສ່ງູ ຢຽບໃສ່ງູເຫົ່າ ງູເຫົ່າຕອດ ກໍໄດ້ຕາຍລົງກັບໝໍ້. ໃນຂະນະທີ່ນາງຍິງສາວຊາວນາໄດ້ຕາຍຫັ້ນ ຈິດໃຈຍັງເກີດປີຕິ ຍັງຍິນດີໃນການໃຫ້ບຸນໃຫ້ທານ ໄດ້ເອົາດວງວິນຍານໄປເກີດຢູ່ເທິງສະຫວັນຊັ້ນດາວະດຶງ ໄດ້ຢູ່ຜາສາດລາຊະວັງຄຳ ມີດອກໄມ້ດອກເຂົ້າຕອກປະດັບເຕັມ ເສື້ອຜ້າອາພອນກໍເປັນເຄື່ອງເງິນເຄື່ອງຄຳ ເປັນດອກເຂົ້າຕອກດອກໄມ້ປະດັບປາສາດ ມີນາງຟ້ານາງເທບອັບສອນເປັນບໍລິວານ. ຫຼັງຈາກທີ່ນາງໄດ້ໄປສະເຫວີຍສຸກຢູ່ຊັ້ນດາວະດຶງ ນາງກໍມາຄິດພິຈາລະນາວ່າເປັນຍ້ອນອັນໃດ ແລ້ວກໍໄດ້ນຶກເຖິງການທີ່ທຳບຸນໃສ່ບາດພະມະຫາກັດສະປະ ເຮັດໃຫ້ຕົວເອງນີ້ໄດ້ເກີດຂຶ້ນມາສະເຫວີຍສຸກຢູ່ເທິງສະຫວັນ. ນາງກໍໄດ້ໄປຄິດໃຄ່ຄວນເບິ່ງວ່າ ເຮົານີ້ໄດ້ເຮັດບຸນ ໄດ້ໃສ່ບາດພຽງແຕ່ໜ້ອຍດຽວ ກໍໄດ້ມາເກີດຢູ່ເທິງສະຫວັນຊັ້ນວິມານ. ເພາະສະນັ້ນແລ້ວ ຖ້າສົມມຸດວ່າຢູ່ໄປນີ້ ເຮົາບໍ່ໄດ້ເຮັດບຸນຕໍ່ໄປນີ້ ຢ້ານເຮົາຊິໝົດບຸນຢູ່ເທິງສະຫວັນວ່າຊັ້ນ ຢ້ານເຮົາຊິບໍ່ໄດ້ສະເຫວີຍຊັບສົມບັດ ບໍ່ໄດ້ສະເຫວີຍສຸກ ກໍເລີຍລົງມາອຸປະຖາກພະມະຫາກັດສະປະທີ່ຈຳພັນສາ ທີ່ພຳນັກ ທີ່ຈຳຢູ່ໃນຖ້ຳ. ລົງມາມື້ທີໜຶ່ງກໍມາປັກຕາກວດຢູ່ທາງໜ້າຖ້ຳ ຕັກນ້ຳໃສ່ອຸໃສ່ແອ່ງ ເກັບປັກຕາກວດຂີ້ເຫຍື້ອທາງໜ້າຖ້ຳ ທາງທີ່ເພິ່ນຢູ່. ມື້ທີສອງກໍລົງມາປະຕິບັດຄືເກົ່າ. ສ່ວນພະພິກຂຸສົງອົງສາມະເນນ ພ້ອມດ້ວຍພະມະຫາກັດສະປະທີ່ຢູ່ໃນຖ້ຳ ກໍແປກອົກແປກໃຈວ່າແມ່ນຜູ້ໃດມາທຳຄວາມສະອາດ. ມື້ທີໜຶ່ງກໍບໍ່ເຫັນ, ມື້ທີສອງກໍບໍ່ເຫັນ. ພໍມື້ທີສາມ ນາງລາຊະເທບທິດາກໍໄດ້ລົງມາຄືເກົ່າ, ລົງມາປັດຕາກວາດຢູ່ ພໍດີພະມະຫາກັດສະປະອອກມາພົບນຳເດີ. ກໍເລີຍຖາມ ເຈົ້າແມ່ນຜູ້ໃດ? ເຈົ້າຄືມາປັດຕາກວາດຢູ່ຢູ່ນີ້? ນາງລາຊະເທບທິດາກໍເລີຍຕອບວ່າ ຂ້ານ້ອຍຄືຍິງສາວຊາວນາໄດ້ຖວາຍເຂົ້າຕອກພະມະຫາກັດສະປະ ແລ້ວຂ້ານ້ອຍນີ້ຖືກງູຕອດຕາຍ ໄດ້ໄປເກີດຢູ່ເທິງສະຫວັນຊັ້ນດາວະດຶງ ໄດ້ສະເຫວີຍທິບພະສົມບັດຕ່າງໆ. ຂ້ານ້ອຍເລີຍຢາກລົງມາປະຕິບັດຮັບໃຊ້ອຸປະຖາກຢູ່ໝ່ອງນີ້. ພະມະຫາກັດສະປະກໍເລີຍບອກໃຫ້ນາງລາຊະເທບທິດາຫັ້ນບໍ່ຕ້ອງມາ ໃຫ້ກັບໄປ. ນາງລາຊະເທບທິດາກໍບໍ່ພໍໃຈ ບໍ່ຍອມໄປ. ຈັ່ງໃດກໍຊິໄດ້ ຊິເຮັດຢູ່ຫັ້ນ ຊິປະຕິບັດຢູ່ຫັ້ນ. ກໍເຮັດໃຫ້ພະມະຫາກັດສະປະກໍເລີຍຮ້າຍດ່ານາງລາຊະເທບທິດາໃຫ້ກັບຂຶ້ນໄປເທິງສະຫວັນ. ຍ້ອນວ່ານາງລາຊະເທບທິດາບໍ່ເຂົ້າໃຈ ຢ້ານຕົວເອງຫັ້ນຊິໄດ້ໝົດບຸນເທິງສະຫວັນຊັ້ນດາວະດຶງ ລົງມາເກີດໃນໂລກມະນຸດ ອາດຈະພົບຄວາມລຳບາກອີ່ຫຍັງຕ່າງໆ ເພາະວ່າໄດ້ທຳບຸນມາ ພຽງແຕ່ໜ້ອຍດຽວ ໄດ້ໄປເກີດຢູ່ເທິງສະຫວັນຊັ້ນດາວະດຶງ ຢ້ານວ່າຕົວເອງຫັ້ນຊິໄດ້ໝົດບຸນ ກໍເລີຍຢາກມາສັ່ງສົມບຸນ. ຫຼັງຈາກນາງໄດ້ຂຶ້ນໄປເທິງສະຫວັນແລ້ວ ນາງກໍໄຫ້ ຮ້ອງໄຫ້ ເສຍໃຈ ເສຍອົກເສຍໃຈ ເຮັດໃຫ້ພະພຸດທະເຈົ້າເຊິ່ງຈຳຢູ່ໃນພະເຊຕະວັນມະຫາວິຫານ ກໍໄດ້ຮູ້ເຖິງເລື່ອງລາວຂອງນາງລາຊະເທບທິດາ. ພະພຸດທະອົງກໍເລີຍໄປປາກົດຢູ່ຕໍ່ໜ້ານາງລາຊະເທບທິດາ ແລ້ວໄດ້ບອກນາງລາຊະເທບທິດາວ່າ ທີ່ພະມະຫາກັດສະປະເຮັດຈັ່ງຊັ້ນ ກໍຄືຕ້ອງສັງລວມລະວັງໃນສິນຂອງຕົວເອງ. ຖ້າສົມມຸດຄົນອື່ນມາເຫັນບໍ່ເຂົ້າໃຈ ກໍຈະເປັນທີ່ຕິຕຽນ ເວົ້າໃຫ້ກໍເປັນໄດ້. ເພາະສະນັ້ນແລ້ວ ພະມະຫາກັດສະປະ ເພິ່ນກໍໄດ້ປະຕິບັດຂອງເພິ່ນຢູ່ແລ້ວ. ສ່ວນເຈົ້າກໍໄດ້ເຮັດບຸນສັ່ງສົມບຸນມາໄດ້ດີແລ້ວ. ຫຼັງຈາກນັ້ນເພິ່ນກໍເວົ້າເປັນຄາຖາໃຫ້ນາງລາຊະເທບທິດາວ່າ ປຸນຍັດເຕ ປຸລິໂສ ກາຍິລາ ກາຍິລາເຖນັງ ປຸນັບປຸນັງ ຕຳຫິສັນທັງ ກາຍິລາທະ ສຸໂຂ ປຸນຍັດສະ ປຸດຈະໂຍ. ເຊິ່ງເປັນພາສາບາລີ ແລະ ແປເປັນຄວາມລາວວ່າ ຫາກບຸກຄົນທຳບຸນ ກໍຄວນທຳບຸນນັ້ນໄປເລື້ອຍໆ ຄວນທຳຄວາມພໍໃຈໃນບຸນນັ້ນ ເພາະວ່າການສັ່ງສົມບຸນນີ້ນຳຄວາມສຸກມາໃຫ້. ດັ່ງທີ່ອາດຕະມາໄດ້ຍົກສຸພາສິດຂຶ້ນເບື້ອງຕົ້ນນັ້ນແຫຼະວ່າ ການສັ່ງສົມບຸນນຳຄວາມສຸກມາໃຫ້. ນັ້ນກໍຄືນາງລາຊະເທບທິດານີ້ ເປັນຍິງສາວຊາວນາ ປູກເຂົ້າຕອກ ເຮັດເຂົ້າຕອກຂາຍ ບໍ່ໄດ້ລ່ຳບໍ່ໄດ້ລວຍ ແຕ່ວ່າໄດ້ໃສ່ບາດ ໄດ້ຢາດນ້ຳ ໄດ້ເຮັດບຸນ ກໍເຮັດໃຫ້ຕົນເອງນີ້ໄດ້ມີຄວາມສຸກຫຼັງຈາກລະໂລກນີ້ໄປ. ເພາະສະນັ້ນແລ້ວ ສຳລັບຄົນເຮົາ ພໍ່ຕູ້ແມ່ຕາທີ່ຢູ່ໃນສາລາກໍໄດ້ມາໃສ່ບາດຢາດນ້ຳທຸກມື້. ອັນນີ້ກໍຄືການສັ່ງສົມບຸນ ສະສົມບຸນ ບຸນທີ່ເກີດຂຶ້ນ ບໍ່ວ່າຊາດນີ້ຊາດໜ້າ ອັນນີ້ເຮົາກໍຄວນເຮັດໄປເລື້ອຍໆ ໃສ່ບາດ ຕັກບາດຢາດນ້ຳ ວັນສິນບໍ່ລະ ວັນພະບໍ່ເວັ້ນ ວັນທຳມະດາມາຈັ່ງຫັ້ນ ວັນເພນບໍ່ທັນມາກໍຕັກບາດຢາດນ້ຳຢູ່ໜ້າບ້ານໜ້າຊ່ອງ. ອັນນີ້ຄືເປັນການສັ່ງສົມບຸນ ດັ່ງທີ່ນິທານທີ່ໄດ້ເວົ້າມານີ້ແຫຼະ ເປັນການສັ່ງສົມບຸນຂອງນາງລາຊະເທບທິດາ ທີ່ວ່າໄດ້ໃສ່ເຂົ້າຕອກໃຫ້ກັບພະມະຫາກັດສະປະແລ້ວ ໄດ້ໄປສະເຫວີຍທິບພະສົມບັດຢູ່ເທິງສະຫວັນຊັ້ນດາວະດຶງ. ອັນນີ້ກໍເປັນບົດເລື່ອງເລື່ອງໜຶ່ງ ທີ່ວ່າຊັກຊວນໃຫ້ອອກຕົນສັດທາຍາດໂຍມໄດ້ທຳບຸນທຳກຸສົນຢູ່ເລື້ອຍໆ. ຫຼັງຈາກທີ່ໄດ້ຍິນໄດ້ຟັງແລ້ວ ກໍສາມາດໄປບອກຕໍ່ ກໍຄືລູກຫຼານຂອງຕົນເອງ. ການເຮັດບຸນເຮັດກຸສົນ ການເຮັດບຸນເຮັດກຸສົນນີ້ເຮັດໄດ້ທຸກເວລາ ເຮັດໃຫ້ໄດ້ທຸກເວລາ ບໍ່ວ່າຈະເຮັດໃຫ້ຢູ່ວັດຢູ່ວາ ກັບພະສົງອົງສາມະເນນ ການຊ່ວຍເຫຼືອຄົນຕົກທຸກໄດ້ຍາກ ນ້ຳຖ້ວມໄຟໄໝ້ ດັ່ງນີ້ເປັນຕົ້ນ. ດັ່ງທີ່ເຮົາຮັບຮູ້ຮັບຊາບກໍຄືອຸທົກກະໄພນ້ຳຖ້ວມຢູ່ທີ່ແຂວງອັດຕະປື. ຖ້າຜູ້ໃດໄດ້ບໍລິຈາກຕ່າງໆ ກໍຄືເປັນການທຳບຸນ. ອັນນີ້ກໍຄືການສັ່ງສົມບຸນໄປເລື້ອຍໆ ໄດ້ບໍລິຈາກທານໃຫ້ກັບວັດວາ ບໍ່ ໂຮງໝໍ ໂຮງຮຽນ ອັນນີ້ເປັນຕົ້ນ. ການກໍ່ສ້າງຫົນຖອກຫົນທາງ ອັນນີ້ກໍຄືເປັນການບໍລິຈາກ ການທຳບຸນ ສັ່ງສົມບຸນມາເລື້ອຍໆ. ດັ່ງທີ່ອາດຕະມາໄດ້ອະທິບາຍມາເນາະ ກໍສະຫຼຸບແລ້ວກໍຄື ນີ້ແຫຼະ ການສັ່ງສົມບຸນເຮັດໃຫ້ເຮົານີ້ໄດ້ມີຄວາມສຸກ ມີຄວາມສຸກ ມີຄວາມສຸກກາຍ ສຸກໃຈ ສຸກທີ່ເກີດຂຶ້ນໃນທັນທີທັນໃດ ນັ້ນກໍຄືສຸກໃຈ. ຫຼັງຈາກເຮົາໄດ້ໃຫ້ທານໄປແລ້ວ ເຮັດໃຫ້ຈິດໃຈເຮົາແຈ່ມໃສ ຈິດໃຈແຈ່ມໃສ ເກີດປີຕິ ເກີດຍິນດີ. ໄດ້ໃຫ້ທານໄປແລ້ວ ຮູ້ສຶກວ່າໂລ່ງອົກໂລ່ງໃຈ ຮູ້ສຶກສະບາຍໃຈ. ອັນນີ້ກໍຄືບຸນກຸສົນທີ່ເກີດຂຶ້ນກັບໃຈ. ກັບກາຍເຮັດຈັ່ງໃດ? ກັບກາຍກໍຄືເຮັດໃຫ້ເຮົາບໍ່ມີພະຍາດຕິໂລຄາ ອາຍຸໝັ້ນ. ໝັ້ນຍືນຍາວ ບໍ່ເຈັບບໍ່ປ່ວຍບໍ່ໄຂ້ ຫຼັງຈາກລະໂລກນີ້ໄປແລ້ວ ກໍໄດ້ໄປສະເຫວີຍສຸກຢູ່ເທິງສະຫວັນຊັ້ນຟ້າ. ອັນນີ້ດັ່ງນິທານເປັນຕົວຢ່າງ. ສຳລັບມື້ນີ້ ອາດຕະມາພາບກໍຂໍອຳນວຍອວຍໄຊໃຫ້ພອນແກ່ອອກຕົນສັດທາຍາດໂຍມ ຜູ້ທີ່ມາສັງສັນໃນມື້ນີ້ ແລະ ໄດ້ຟັງທຳມະບັນຍາຍໃນເຊົ້າມື້ນີ້ ກໍຂໍໃຫ້ທຸກທ່ານທຸກອົງມີສຸຂະພາບເຂັ້ມແຂງ ປະກອບໄປດ້ວຍຈະຕຸລາພິດພອນໄຊສີ່ປະການ ຄືອາຍຸ ວັນນະ ສຸຂະ ທຸກທ່ານທຸກຄົນ. ດັ່ງວິສັດສະນາທຳມະເທດສະນາມາຮອດໝ່ອງນີ້ ກໍຂໍຍຸຕິລົງໄວ້ພຽງເທົ່ານີ້. ເອວັງກໍມີດ້ວຍປະກາລະ